ສະບາຍດີ ພົບພໍ້ກັບບ່າວໄຊຄືເກົ່າມື້ນີ້ເນາະ. ດຽວບ່າວໄຊຊິມາຣີວິວລົດໄຖນາອີກແລ້ວພີ່ນ້ອງເນາະ. ນີ້ຄືບ່າວໂຈຍ ສະບາຍດີ. ສະບາຍດີ FC ບ່າວໄຊທັງຫຼາຍ. ນີ້ບ່າວໄຊຊິມາຖາມບ່າວໂຈຍເນາະ ເປັນຫຍັງເຈົ້າຄືໃຊ້ສິນຄ້າໄທ ລົດໄຖນານີ້? ໂອ້ ອັນນີ້ຕ້ອງໃຊ້ຂອງໄທເນາະ ເພາະວ່າມັນທົນທານເນາະ ຂອງໄທ. ແຕ່ວ່າຊື້ຂອງຈີນມາແລ້ວກໍຂາຍເປັນເສດເຫຼັກນັ້ນແຫຼະ ບໍ່ພໍ 2 ປີ. ເປັນຫຍັງເຈົ້າຄືຂາຍເສດເຫຼັກບໍ່ໄດ້ ເປັນຫຍັງ? ມັນໃຊ້ງານໄດ້ບໍ່ດົນ ມັນ ບໍ່ທົນ ມັນບໍ່ທົນທານຄືຂອງໄທ. ເຫຼືອໃຈຫຼາຍບໍ່? ແມ່ນໆ. ກໍເລີຍຂາຍເປັນເສດເຫຼັກ. ກໍເລີຍຂາຍເປັນເສດເຫຼັກ. ໂອ້ ຂອງໄທນີ້ມັນຄຸ້ມຄ່າລາຄາ ເຮົາຊື້ມາມັນກໍໃຊ້ດີ ໃຊ້ທົນ. ໃຊ້ທົນ. ນີ້ຄືຈາກປາກເຈົ້າເວົ້າ ບໍ່ໄດ້ອວຍປະເທດໄທຕິລົດນີ້. ແມ່ນໆໆ. ນີ້ຄືເວົ້າເລື່ອງຈິງ. ໃຊ້ຣີວິວຈາກຜູ້ໃຊ້ຕົວຈິງເລີຍ. ໂອ້ ບໍ່ໄດ້ເປັນໂຄສະນາໃນຮ້ານຄ້າເຂົາໂດຍສະເພາະ. ນີ້ຄືຈາກ ຄົນໃຊ້. ໂອ້ ນີ້ເຈົ້າຊື້ມານີ້ຈັກປີແລ້ວນີ້ບ່າວ? ໂອ້ຍ ລົດຄັນນີ້ຫຼາຍປີແລ້ວ 7-8 ປີແລ້ວ ສະພາບມັນຍັງດີເນາະ ຍັງໃໝ່ຢູ່. ຂະໜາດຮ້ານຈີນຍັງເອົາຂອງໄທມາຂາຍແມ່ນບໍ່ບ່າວໂຈຍ? ແມ່ນໆໆ ຮ້ານຈີນຍັງເອົາຂອງໄທມາຂາຍເລີຍ ເພາະວ່າຂອງໄທມັນໃຊ້ດີ ທົນທານກວ່າຂອງຈີນຫຼາຍເທົ່າເນາະ. ຖ້າທຽບເທົ່າກັນແລ້ວ ແລ້ວກໍປະມານວ່າຂອງຈີນສາມຄັນ ຈັ່ງຊິສ່ຳຂອງໄທຄັນໜຶ່ງ ຄວາມທົນທານ. ປານນັ້ນບໍ່? ເຈົ້າກ້າເວົ້າປານນັ້ນ? ກາຣັນຕີປານນັ້ນເລີຍ. ປາໂທ້ ຜູ້ໃຊ້ເລີຍ ຜູ້ໃຊ້ນີ້ ຄືວ່າເຈົ້າຊິກັບໄປຊື້ຂອງຈີນ ເຈົ້າບໍ່ຊື້ແລ້ວ? ບໍ່ຊື້ແລ້ວ. ເປັນຫຍັງຈຶ່ງຄືບໍ່ຊື້? ມັນຊື້ມາມັນກະ ມັນບໍ່ຄຸ້ມຄ່າກັບລາຄານະ ຊື້ມາມັນກະໃຊ້ບໍ່ເກີນ 3 ປີ ກະຂາຍເປັນເສດເຫຼັກຈັ່ງຊີ້. ໂອ້ ມັນບໍ່ຄຸ້ມບາດນີ້ ມັນບໍ່ຄຸ້ມລາຄາເງິນເຮົາເນາະ ເຮົາໃຊ້. ມັນບໍ່ຄຸ້ມກັບເງິນທີ່ເຮົາຊື້ໄປຫັ້ນນະ. ພີ່ນ້ອງເອີຍ ນີ້ເບິ່ງເອົາພີ່ນ້ອງ ຄືຈາກປາກຄົນລາວອີກແລ້ວ ລົດໃຊ້ລົດໄຖນາລຸ້ນ RT 90 ແຮງເນາະ. ແມ່ນ. ນີ້ຄືຈາກປາກບ່າວໂກຍທີ່ໃຊ້ ຕອນນີ້ເຈົ້າກະໄຖດຳນາຕອນນີ້ເນາະ. ແມ່ນ. ຄືວ່າພໍໃຈ? ພໍໃຈຫຼາຍກັບລົດຄັນນີ້ ມັນໃຊ້ດີເນາະ 7-8 ປີສະພາບຍັງສ່ຳນີ້ເລີຍ. ຍັງຄືເກົ່າ. ຍັງຄືເກົ່າ. ສີບໍ່ຕົກເນາະ. ສີກໍຍັງບໍ່ໄດ້ຕົກເລີຍນີ້. ເປັນຫຍັງຂອງຈີນຊື້ມາປີດຽວກໍສີຊີດເລີຍ? ຂອງຈີນນີ້ມັນໜ້າຊິ ມັນ ເອົາສີບໍ່ດີມາຈັ່ງ ບໍ່ດີກໍຫຼືຊິເປັນໄປໄດ້ ຫຼືວ່າສີມັນ ເນາະ ເຮັດມັນຂອງຖືກ ຂອງໄທ. ກໍສົມມຸດວ່າມັນກໍບໍ່ໄດ້ຖືກເດ້ຂອງຈີນນະ ຫົວລະ 2-3 ໝື່ນ ຮອດ 2 ໝື່ນເດ້ຫົວໜຶ່ງເນາະ. ກວ່າແຫຼະ. ກວ່າອີກ. ມັນກະ 4-5 ໝື່ນແລ້ວຄູ່ມື້ນີ້ຂອງຈີນ. ຂອງຈີນກັອບມາກໍໄດ້. ແມ່ນໆໆ. ອັນນີ້ຄືບໍ່ແມ່ນຂອງກັອບເດ້ນີ້ເນາະ. ອັນນີ້ບໍ່ແມ່ນຂອງກັອບ ຂອງໄທ ຂອງແທ້. ຂອງແທ້ເລີຍ. ເບິ່ງໃສຂອງໄທຂອງແທ້ນີ້ ໂລໂກ້ເບິ່ງຢູ່ໃສ ທາງໜ້ານີ້ບໍ່? ແມ່ນໆໆ. ນີ້ເນາະ ປ້າຍໂລໂກ້ນີ້ຄືວ່າ ຖ້າຜູ້ໃຊ້ຈິງນະ ຂອງແທ້ເຂົາເບິ່ງເຂົາກໍຮູ້ນະ ຜູ້ໃຊ້ລົດໄຖ. ຂອງໄທກັບຂອງຈີນມັນກໍຕ່າງກັນນະ ຍີ່ຫໍ້. ຍີ່ຫໍ້ກໍຕ່າງກັນເນາະ. ແມ່ນໆ. ເຈົ້າກາຣັນຕີເລີຍເນາະ. ກ້າກາຣັນຕີເລີຍ. ຄືຂອງໄທນີ້ຄືວ່າ ໄຖດີແຮງລຸ້ນນີ້. ປະຢັດນ້ຳມັນບໍ່ລຸ້ນນີ້? ປະຢັດນ້ຳມັນພ້ອມອີກ. ຄືວ່ານ້ຳມັນບໍ່ຫຼາຍນີ້ກໍຄືວ່າໃຊ້ກໍທົນທານເນາະ. ແມ່ນໆໆ. ບໍ່ມັກສໍໃນການໄຖໄຮ່ໄຖນາເນາະ. ໃຊ້ສະດວກສະບາຍ. ບໍ່ມີຂອງມີຄ່າເນາະ. ແມ່ນ. ຄືວ່າບໍ່ຄືຂອງຈີນ ຂອງຈີນບາງຄັ້ງຕາຍຄາໄຮ່ນາກໍມີ. ແມ່ນ ເປັນໄດ້ຫຼາຍຢ່າງ. ເຈົ້າເຄີຍບໍ່ຕາຍຄາໄຮ່ນານະ? ເຄີຍ ລາງເທື່ອກໍທໍ່ນ້ຳມັນຮົ່ວ. ໂອ້ ນ້ຳມັນເບຍກໍມີ. ໂອ້ ປານນັ້ນວ່າຈະໄດ້. ແມ່ນ. ໂອ້ ເຮັດໃຫ້ເບື່ອຂອງຈີນ. ເຈົ້າເບື່ອຂອງຈີນ. ກັບມາໃຊ້ຂອງໄທເລີຍ. ໂອ້ ຄືບໍ່ໄດ້ໂຄສະນາໃຫ້ວ່າສິນຄ້າໄທຂາຍດີເນາະ. ຂ້ອຍຢາກຫົວທີ່ວ່າຈະວ່າພານ້ຳມັນເຮ່ຍໃນທົ່ງນາ. ແມ່ນ. ຢາກຫົວວ່າເຈົ້າເບື່ອນະ ເບື່ອຂອງຈີນແຮງບໍ່ເດ. ແມ່ນ ເບື່ອຂອງຈີນແຮງ ຂອງໄທມັນຄຸ້ມຄ່າ. ຂ້ອຍຢາກຫົວເຈົ້າຈະເບື່ອຂອງຈີນ. ໂອ້ ສຸດຍອດ ສຸດຍອດ. ນີ້ຄືຈາກປາກເຈົ້າກ້າພູດເດ້ເຈົ້າເນາະນີ້. ແມ່ນໆ. ເປັນຫຍັງເຈົ້າຄືກ້າພູດອອກມາຈັ່ງຊີ້ນະ? ເພາະວ່າອັນແຕ່ກີ້ກໍນ້ອງກໍໃຊ້ຂອງຈີນ ແລ້ວມັນບໍ່ທົນທານ ຄືເວົ້າແຫຼະ ໃຊ້ 2-3 ປີກາຍເປັນເສດເຫຼັກ ແລ້ວມັນບໍ່ຄຸ້ມຄ່າກັບເງິນທີ່ເຮົາຊື້ໄປ 3-4 ໝື່ນ 5 ໝື່ນຈັ່ງຊີ້ລະ. ກໍບໍ່ຄຸ້ມ. ຂອງໄທບັດນີ້ມັນແພງຢູ່ກໍຈິງ 7-8 ໝື່ນຢູ່ ແຕ່ວ່າມັນໃຊ້ຄຸ້ມຄ່າກັບລາຄາທີ່ເງິນທີ່ເສຍໄປ. ໂອ້ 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 ຖືວ່າຄັນຂອງໄທນີ້ໝັ້ນໃຈເນາະ. ແມ່ນໆ ກ້າກາຣັນຕີ. ສົມມຸດວ່າຄັນນ້ອງເຈົ້າຊິໄປຊື້ ເຈົ້າຊິບອກນ້ອງເຈົ້າຢູ່ວ່າໄປຊື້ລົດຈີນເດີ ເຈົ້າຊິກ້າບອກບໍ່? ໂອ້ ອັນນີ້ບໍ່ແນະນຳເລີຍ ຕ້ອງແນະນຳໃຫ້ໄປຊື້ຂອງໄທ. ໃຫ້ສິນຄ້າຂອງໄທເລີຍບໍ່? ແມ່ນ. ປາໂທ້ ພີ່ນ້ອງເນາະ ນີ້ຄືຈາກປາກບ່າວໂກຍເນາະ ໃຊ້ຂອງໄທຖືວ່າອຸ່ນໃຈ. ແມ່ນ. ໝັ້ນໃຈ ຄືວ່າໄຖນາແຕ່ລະປີນີ້ຄືວ່າບໍ່ເຄີຍສໍ້. ບໍ່ເຄີຍສໍ້. ບໍ່ເຄີຍແບບແຕະຕ້ອງ ບໍ່ເຄີຍໄດ້ສ້ອມ ເວົ້າງ່າຍເນາະ. ແມ່ນ ບໍ່ເຄີຍໄດ້ສ້ອມ ເຕີມແຕ່ນ້ຳມັນກັບຖ່າຍນ້ຳມັນເຄື່ອງ. ຖ່າຍນ້ຳມັນເຄື່ອງປີລະເທື່ອຄືສອງເທື່ອ? ຂາຍນ້ຳມັນເຄື່ອງນີ້ມັນກໍອີງຕາມເຮົາໃຊ້. ອໍ ວ່າເຮົາໃຊ້ອັນປະຈຳນີ້ມັນກໍຕ້ອງໄດ້ຖ່າຍປີໜຶ່ງສອງສາມເທື່ອ. ໂອ້ ນີ້ຄືຮັກສາ ແມ່ນໆ ພາຍໃນເຄື່ອງເນາະ. ນີ້ແຫຼະພີ່ນ້ອງເນາະ ນີ້ຈາກປາກ ຜູ້ໃດຢາກຮັກສາເຄື່ອງກໍແນະນຳໃຫ້ຖ່າຍ ເວົ້າງ່າຍໆວ່າ 2-3 ເດືອນຖ່າຍເທື່ອໜຶ່ງຈັ່ງຊີ້ ມັນກະດີຄືກັນ. ສຳລັບເຄື່ອງເນາະ. ແມ່ນ ສຳລັບ ແຮງຊິທົນເດ້ເນາະ. ຮັກສາເຄື່ອງ ແມ່ນ. ພີ່ນ້ອງ ພີ່ນະ ຄືຈາກປາກບ່າວໂກຍຄົນໜຶ່ງເນາະ ທີ່ໃຊ້ສິນຄ້າໄທ ຈົນກ້າປາກວ່າຂອງຈີນນີ້ ຄືວ່າຊື້ມາກໍເປັນເສດເຫຼັກຊື່ໆ ພີ່ນ້ອງ ຂາຍອອກກໍບໍ່ມີໃຜຢາກຊື້ເນາະ. ແມ່ນ ຄັນຄືຂອງໄທນີ້ ໃຊ້ຈັ່ງຊີ້ນີ້ ຂາຍໃນລາຄານີ້ 4-5 ໝື່ນບາດ ຍັງມີຄົນຊື້ເດ້ນີ້. ຊື້ຢູ່ ເພາະວ່າມັນໃຊ້ດີເດ້. ນີ້ຍັງໃໝ່ອ່ອງຕ່ອງຢູ່ນີ້ ລົດນີ້ເກືອບ 10 ປີໄດ້ລຸ້ນນີ້ນະ. ເອົາງ່າຍໆນັ້ນ ຖ້າວ່າຂອງໄທເຮົາຊື້ມາ 70,000 ເອົາ ເຮົາມາໃຊ້ 2-3 ປີນີ້ ມາຂາຍ 50,000 ຍັງມີຄົນຊື້. ໂອ້ ຖ້າວ່າເປັນຂອງຈີນນີ້ ຊື້ມາເອົາ 40,000 ເສຍນີ້ ມາຂາຍ 10,000 ໃຊ້ 2-3 ປີ ມາຂາຍ 10,000 ຍັງບໍ່ຍັງມີຜູ້ຊື້ເລີຍ. ໂອ້ ປານນັ້ນເລີຍບໍ່? ສະພາບມັນຊິເລະກວ່າລົດໄທຫຼາຍເທົ່າ. ປາໂທ້ ນີ້ຈາກປາກບ່າວໂກຍນະ ເພິ່ນເວົ້າຄັກອີ່ຫຼີມື້ນີ້. ຕັ້ງແຕ່ບ່າວໄຊຣີວິວລົດໄຖມາ ມີມື້ນີ້ເພິ່ນເວົ້າຄັກແຮງອີ່ຫຼີ ທີ່ວ່າຂອງຈີນກໍໄດ້ຄືເສດເຫຼັກ ເພິ່ນວ່າ ໂອ້ຍ 2-3 ປີມາ ຄົນຂາຍຕໍ່ກໍຍັງບໍ່ຢາກໄດ້ ຍັງບໍ່ຢາກຊື້ຄົນເນາະ. ແມ່ນ ບໍ່ຢາກຊື້ ເພາະສະພາບມັນເລະແຮງ. ນີ້ຄືຂອງໄທ ຄັນໄປຂາຍ 50,000 ເອົາເດ້ ຄົນເອົາເດ້ນີ້. ແມ່ນ ເອົາ ນີ້ສະພາບເຂົາຍັງເອົາ ຍັງຊື້ຢູ່ນີ້. ທັງຫາງມັນນີ້ເນາະ 50,000 ບາດ ຫ້ວຍ ຄົນນີ້ຍາດກັນເອົາບໍ່ໄດ້ນີ້ບ້ານເຮົາ. ເອົາເດ້. ຄັນຂອງຈີນນີ້ ໂອ້ຍ ເຂົາບໍ່ເອົາ ລົດໃສ່ບໍ່ດີ. ຂາຍກໍອອກຍາກເນາະ. ຂາຍອອກຍາກ ເຂົາຕ້ອງຖາມວ່າຂອງໄທຫຼືຂອງຈີນ ຖ້າຜູ້ຊື້ນະ. ຄັນເຂົາວ່າ ຂອງຈີນ ເຂົາບໍ່ຢາກໄດ້ເລີຍ. ເຂົາຄືຫູກາຍໄປເລີຍ. ແມ່ນໆ ເຂົາບໍ່ຢາກອັນນັ້ນແຫຼະເນາະ. ໂອ້ ສຸດຍອດ ສຸດຍອດ ນີ້ເຈົ້າເວົ້າໄດ້ດີມື້ນີ້ ຂ້ອຍຍອມຮັບນັບຖືເຈົ້າມື້ນີ້ ຖືວ່າສຸດຍອດເລີຍມື້ນີ້. ຄືວ່າຂອງຈີນນີ້ແຄ່ເສດເຫຼັກ ຖ້າຂອງໄທນີ້ຍົກໂປ້ໃຫ້ເລີຍ. ແມ່ນໆ ຍົກໂປ້ ສຸດຍອດເລີຍພີ່ນ້ອງເນາະ. ນີ້ຈາກປາກບ່າວໂຈຍເອງເນາະ ນີ້ໃຊ້ສິນຄ້າໄທຜູ້ໜຶ່ງ ຄືວ່າເພິ່ນກໍເຄີຍໄປໄທເນາະ ເຄີຍທຳງານຢູ່ຕິ? ເຄີຍ ເຄີຍ. ແຕ່ວ່າໄປຢູ່ໄທນີ້ມີແຕ່ຂອງດີໆເນາະ. ແມ່ນ. ເຊັ່ນ ມໍເຕີໄຊບໍ ອີ່ຫຍັງແລ້ວແຕ່ ຂອງດີເບິດໃດ໋. ຂອງດີ. ແຕ່ບ້ານເຮົານີ້ບໍ່ດີພີ່ນ້ອງເນາະ ບໍ່ດີແລ້ວນີ້. ຄັນໃຊ້ມາກໍ 3 ປີຂອງຈີນເນາະ ຄັນໃຊ້. ແຕ່ກີ້ນະຄົນຮິດແຕ່ຂອງຈີນເນາະ. ແຕ່ກີ້ນັ້ນ ແຕ່ຍັງວ່າຮິດຂອງຈີນ ອັນທີໜຶ່ງກໍຄືບໍ່ມີເງິນ. ໂອ້ ມັນບໍ່ມີເງິນ ມັນແພງ ມັນແພງກວ່າຂອງຈີນ. ອໍ ປັດຈຸບັນນີ້ເປັນໄດ້ ເຈົ້າວ່າຫັນມາໃຊ້ຂອງໄທຫຼາຍ ເພາະວ່າລູກເຕົ້າແຕ່ລະຄົນມີຄອບຄົວເນາະ ມີລູກມີເຕົ້າໄປຫາເງິນຫາຄຳໄທຈັ່ງຊີ້. ແມ່ນ. ແລ້ວຝາກເງິນມາໃຫ້ພໍ່ໃຫ້ແມ່ ຈັ່ງສາມາດຊື້ໄດ້ນີ້ນະ. ຊື້ແລ້ວມັນຄຸ້ມຄ່າລາຄາ ຄືເວົ້າ ຄືວ່າລູກເຕົ້ານີ້ກໍໄປເຮັດງານຢູ່ປະເທດໄທເນາະ. ແມ່ນໆໆ ໄດ້ເງິນຈາກປະເທດໄທສົ່ງໃຫ້ພໍ່. ແມ່ນ. ລູກກໍບອກພໍ່ວ່າຊື້ສິນຄ້າໄທເດີ ຈັ່ງຊີ້ເນາະ. ແມ່ນ ມັນໃຊ້ດີ ໃຊ້ ໂອ້ ພີ່ນ້ອງເນາະ ນີ້ຈາກປາກບ່າວ ຖ້າວ່າຊື້ຂອງຈີນມາ ເຮົາກໍໃຊ້ບໍ່ເກີນ 2-3 ປີ ກໍຂາຍເປັນເສດເຫຼັກແລ້ວ ກໍໄດ້ຫາເງິນຊື້ໃໝ່ອີກ. ກໍເລີຍຕັດສິນໃຈມາຊື້ຂອງໄທເທື່ອດຽວເລີຍ ໃຫ້ມັນແລ້ວຊະເນາະ. 8 ປີກໍຍັງໃໝ່ຢູ່ນີ້. ລຸ້ນນີ້ຂ້ອຍວ່າໄດ້ເປັນ 20-30 ປີຂ້ອຍວ່າເນາະ. ແມ່ນໆໆ ດີໆບໍ່ດີເຮົາອາຍຸສັ້ນກວ່າຊະບໍ່ຈັກ. ນີ້ຂ້ອຍໃຊ້ບຸກເບີກນີ້ຍັງພໍສ່ຳນີ້ນີ້. ໂອ້ ຄັນຜູ້ຮັກສາສະພາບກໍຄືຊິຍັງດີກວ່ານີ້ຢູ່. ອັນນີ້ຍາມໄຖນາຂ້ອຍກໍໄຖນາ ຍາມປູກມັນ ກົນມັນ ຂ້ອຍກໍໃຊ້ແກ່ມັນ. ໂຕນີ້ກໍໄຖນາປູກມັນອີກ. ແມ່ນ. ໃຊ້ສາລະພັດ ກໍໄຖ ໃຊ້ສາລະພັດເລີຍ. ຍັງບໍ່ ແລ້ງນາປີກໍໄຖ. ໂອ້ ແລ້ວນາປີພັດນາແລ້ງ ແລ້ວນາແລ້ງພັດສວນມັນຕໍ່ອີກ. ໂອ້ ຍັງບໍ່ ສະພາບຍັງຄືເກົ່າ. ແມ່ນ. ນີ້ພີ່ນ້ອງເອີຍ ມັນກໍລົດຄັນນີ້ແຫຼະ. ຈາກປາກບ່າວລາວທີ່ໃຊ້ສິນຄ້າໄທ ເພິ່ນໄດ້ເວົ້າຖືວ່າສຸດຍອດພີ່ນ້ອງເນາະ. ບ່າວໄຊຖືວ່າໂອເຄເນາະ. ບ່າວໄຊຊິຈົບຄລິບໄວ້ພຽງສ່ຳນີ້ເນາະ. ຄລິບໜ້າຈຶ່ງພໍ້ກັນໃໝ່. ຈົບຄລິບໄວ້ພຽງສ່ຳນີ້. ສຳບາຍດີ.